ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ມື້ນີ້ພໍ່ຕູ້ຈິມมี่ມີຢາດີທີ່ມາແບ່ງປັນເດີພໍ່ແມ່ພີ່ນ້ອງ. ໂອເຄ ອັນນີ້ເຂົາເອີ້ນວ່າ Hydrogen Peroxide ແທ້ຈິງໃຊ້ສະເພາະອັນນາ ເຂົາເອີ້ນວ່າແຜເນາະ ແລະ ເຂົາເອີ້ນວ່າເອົາມາລ້າງແຜ ຖ້າບັງເອີນຖືກບາດຖືກຫຍັງເນາະ. ໂອເຄ ພໍ່ແມ່ພີ່ນ້ອງ ແຕ່ວ່ານອກຈາກລ້າງແຜແລ້ວ ພໍ່ຕູ້ຈິມมี่ຊິມາແບ່ງປັນວ່າໃຊ້ໄດ້ວິທີອື່ນໆໄດ້ ພໍ່ແມ່ພີ່ນ້ອງ. ຕົວຢ່າງວ່າ ຄົນເຮົາກິນເຜັດ ກິນແນວເຄື່ອງຈືນ ເຄື່ອງຫຍັງເນາະ ແລະ ບາດນີ້ອອກຮ້ອນ ອອກຮ້ອນ ບາງທີລີ້ນເຮົາ ສົບເຮົາ ໃນປາກບ່ອນໃດທີ່ວ່າມັນເປັນ ເຂົາເອີ້ນວ່າເປັນໜອງເນາະ ເຂົາເອີ້ນວ່າ cold sore ອັງກິດ cold sore ແລ້ວ ໂອ້ຍ ເຈັບປວດ ກິນຫຍັງກໍບໍ່ໄດ້ ອັນນ່າ ເຈັບແທ້ເຈັບວ່າ ລະເລີຍ ຂ້າພໍ່ຕູ້ຈິມมี่ຊິມາແນະນຳວ່າ ເອົາໂຕນີ້ແຫຼະ ໃສ່ ພອກໃສ່ໃນປາກ ໃສ່ໃນຈອກ ແລ້ວ ອັນນ່າ ມ້ວນ ເອົາມາມ້ວນປາກ ແຕ່ວ່າໃສ່ໃນປາກປະມານນາທີ 2 ນາທີ. ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກໍຄືກັນກັບໄປລ້າງແຜເຮົາຢູ່ໃນປາກ. ໂອເຄ ພໍ່ແມ່ພີ່ນ້ອງ ມື້ໜຶ່ງເຮັດສອງສາມເທື່ອ ແຕ່ວ່າຕອນເຮົາ ໂຕເຮົາອອກຮ້ອນ ກໍພະຍາຍາມຢຸດກິນໂຕຂອງເຜັດໆເນາະ ແລ້ວຢຸດກິນໂຕແນວເຄື່ອງຈືນ ອັນນີ້ລະເຮັດໃຫ້ເຮົາອອກຮ້ອນໃນປາກ ແລ້ວມັນເນົ່າເປັນໜອງ ເຫັນບໍ່? ໂອເຄ ພໍ່ແມ່ພີ່ນ້ອງ ແລະ ສອງມາ ພໍ່ແມ່ພີ່ນ້ອງ ຜູ້ໃດເປັນສິວເນາະ ໃນໜ້າເນາະ ບາງຄົນນະ ໂອ້ຍ ເອົາມືບີບອອກມາກໍບໍ່ເຊົາ ທາຢາກໍບໍ່ເຊົາ ພໍ່ແມ່ພີ່ນ້ອງ ອັນນີ້ແຫຼະຢາດີ. ໂອເຄ ເອົາໃຊ້ ເຫັນບໍ່ ສຳລີ ຫຼືວ່າເອົາອັນຄິວທິບເນາະ ພໍ່ແມ່ພີ່ນ້ອງ ແລະ ເອົາຢາໂຕນີ້ເນາະ ຖອກໃສ່ອັນນ່າ ອັນສຳລີເນາະ ແລ້ວກະຫຼັງຈາກອາບນ້ຳ ລ້າງສະບູແລ້ວ ໂອເຄ ໃຫ້ສະອາດສະອາດ ແລ້ວບາດນີ້ແຫຼະ ເອົາມາທາ ທາໜ້າ ໂອເຄ ມື້ໜຶ່ງສາມສີ່ເທື່ອກໍໄດ້ ບໍ່ເປັນຫຍັງ. ອັນນີ້ ອັນນ່າ ລ້າງແຜຊື່ໆ ພໍ່ແມ່ພີ່ນ້ອງ. ແລ້ວມື້ກີ້ຂໍໂທດ ລືມບອກວ່າ ຖ້າຜູ້ໃດເອົາໄປມ້ວນປາກເນາະ ພໍ່ແມ່ພີ່ນ້ອງ ມ້ວນປາກທີ່ວ່າເປັນ ອັນ ອອກຮ້ອນ ແຕ່ວ່າຕ້ອງໄດ້ຖົມຖິ້ມເດ້ ບໍ່ແມ່ນກືນເດີ ກືນ ແຕ່ວ່າບໍ່ຕ້ອງລ້າງປາກນ້ຳ ອັນ ທຳມະດາ ມີແຕ່ວ່າຖົມອອກແລ້ວກໍແລ້ວ ມັນຫາກຊິອັນນັ້ນດອກ. ຖ້າລ້າງອອກກໍປານກັບວ່າບໍ່ຄ່ອຍມີຜົນແລ້ວ ເພາະວ່າເຈົ້າລ້າງ ອັນນ່າ ນ້ຳຢາມັນອອກຫັ້ນນະ ມີແຕ່ວ່າຖົມຖິ້ມແລ້ວກໍແລ້ວ. ໂອເຄ ພໍ່ແມ່ພີ່ນ້ອງ ອູ້ ອັນນີ້ບໍ່ໄດ້ແພງ ຊື້ຢູ່ Walmart Dollar Tree ດອນປາຍ ພໍ່ແມ່ພີ່ນ້ອງ ໃຊ້ໄດ້ໂດນເຕີບ. ໂອເຄ ຈື່ມ້ຽນ ຜູ້ໃດ ຍາມນີ້ລະ ຍາມທີ່ວ່າໄປມັກກິນອາຫານສະຫຼອງປີໃໝ່ລາວເນາະ ລະມັກກິນຂອງແນວຈືນເບາະ ຫຼືວ່າມັກກິນແນວເຜັດໆເນາະ ລາບເບາະ ຕຳບັກຫຸ່ງເບາະ ໂອ້ຍ ເວົ້າມາລະນ້ຳລາຍຢາກເຫີຍ ພໍ່ແມ່ພີ່ນ້ອງ. ໂອເຄ ເພາະຈັ່ງຊັ້ນ ລອງເບິ່ງ ຮັບປະກັນເລີຍ ອັນນີ້ລອງມາແລ້ວ. ໂອເຄ ອັນນ່າ ດີກວ່າຢາແນວອື່ນເດີ. ຂໍກະລຸນາແບ່ງປັນໃຫ້ຄົນອື່ນຮຽນຮູ້. ໂອເຄ ຂອບໃຈ ພົບກັນໂອກາດໜ້າ ບາຍບາຍ.